ມາສານຕໍ່ຮ່ວມຜະຈົນໄພ ໄປດິນແດນລີ້ລັບສັກສິດ ນະຖ້ຳນາຄາ ຜານາຄີ ດວງຕາແຫ່ງຈັກກະວານ ຢູ່ທີ່ເທືອກເຂົາພູລັງກາ ກັບດອກຫຍ້າພາມູ ພາກທີ 2. ອອກຈາກອັນນະ ຖ້ຳນາຄາ ເຮົາຊິຍ່າງຕໍ່ໄປພຸ້ນແຫຼະເນາະ ເຈດີຫຼວງປູ່ບັງເດ້. ສະບາຍດີທ່ານຜູ້ຊົມທີ່ເຄົາລົບ ດອກຫຍ້າພາມູ ອີພີພິເສດຂອງພວກເຮົາ ທີ່ນຳພາທຸກທ່ານໄປຮ່ວມຜະຈົນໄພ ໄປຂໍພອນ ໄປມູທີ່ດິນແດນສັກສິດ ຢູ່ທີ່ເທືອກເຂົາພູລັງກາ ໄປຖ້ຳນາຄາໃນອີພີກ່ອນ ແຕ່ພາລະກິດຂອງພວກເຮົາຍັງບໍ່ສຳເລັດ. ເຮົາຈະມາສືບຕໍ່ນຳພາທຸກທ່ານໄປກາບນະມັດສະການສິ່ງສັກສິດສຸດລີ້ລັບຢູ່ເທິງພູລັງກາ ນະສະຖານທີ່ແຫ່ງເຊື່ອກັນວ່າເປັນດວງຕາສະຫວັນ ຫຼື ດວງຕາຈັກກະວານ ແລະ ໄປກາບນະມັດສະການຖ້ຳຫຼວງປູ່ວັງ. ນອກຈາກນັ້ນຍັງເຫຼືອໄຮໄລສຸດເດັດ ນັ້ນກໍຄືຫົວນາຄາອົງທີ 2 ແລະ ຫົວນາຄາອົງທີ 3 ທີ່ຍັງຄອຍລໍຖ້າໃຫ້ພວກເຮົາໄປທ້າພິສູດ ໄປກາບນະມັດສະການ ໄປຂໍພອນ. ອັນນີ້ແມ່ນສະດືພູລັງກາເນາະ ອັນນີ້ແມ່ນສາຍບືພູລັງກາ. ໂອ້ ເນາະ. ເມື່ອເຮົາຜ່ານດວງຕາແຫ່ງເທືອກເຂົາພູລັງກາ ເຮົາກໍຈະມາຮອດຈຸດທີ່ສູງທີ່ສຸດ, ຈຸດທີ່ສັກສິດທີ່ສຸດ ແລະ ຈຸດໄຮໄລເດັດ ທີ່ເຊື່ອກັນວ່າເປັນບ່ອນທີ່ທ້າວມະຫາພົມລົງມາຈຳສິນພາວະນາ ແລະ ກົງກັນຂ້າມ ເຮົາກໍຈະຫຼຽວເຫັນອົງພະທາດ ຫຼື ສະຖູບ ທີ່ເກັບອັດຖິຂອງຫຼວງປູ່ວັງ ທີ່ຊາວບ້ານຮ້ອງວ່າເທບພະເຈົ້າແຫ່ງພູລັງກາ ແລະ ອົງພະທາດກອງເຂົ້າສີບຸນເນົາ ທີ່ມີຄວາມສັກສິດທີ່ສຸດ ນະເທືອກເຂົາພູລັງກາແຫ່ງນີ້. ລຳດັບຕໍ່ໄປ ເຮົາຈະພາທຸກທ່ານຂຶ້ນໄປກາບນະມັດສະການ ໄປຂໍພອນອົງພະທາດຫຼວງປູ່ວັງ ທີ່ເຊື່ອກັນວ່າເປັນເທບພະເຈົ້າແຫ່ງພູລັງກາ, ເປັນພະອະລິຍະສົງ ຜູ້ປະຕິບັດດີປະຕິບັດຊອບ, ຜູ້ທີ່ບຸກເບີກພູລັງກາແຫ່ງນີ້ ເພື່ອຄວາມສິລິມົງຄົນ ແລະ ທຸກຄົນກໍສາມາດສາທຸໃນຄລິບວິດີໂອນີ້. ເມື່ອເຮົາກາບນະມັດສະການຂໍພອນພະທາດຂອງຫຼວງປູ່ວັງແລ້ວ, ຕໍ່ໄປຈະນຳພາທຸກທ່ານໄປຢ້ຽມຊົມ ຫຼື ໄປຂໍພອນ ໄປກາບນະມັດສະການຕໍ່ທີ່ຖ້ຳຫຼວງປູ່ວັງ ທີ່ຄັ້ງໜຶ່ງເພິ່ນເຄີຍຈາລິກທຸດົງ ແລະ ພຳນັກ ນະຖ້ຳແຫ່ງນີ້. ຂະໜາດເຂົາຈະຮອດຈຸດແລນມາກເນາະ. ໂອ້ ໂອ້ ຖ້ຳຫຼວງປູ່ວັງເນາະ. ເຢັນດີເວີຍ ສາທຸ. ເຢັນບໍ່? ບໍ່ຄ່ະ. ເຮົາຮອດຖ້ຳຫຼວງປູ່ວັງແລ້ວເນາະ ນີ້ ດຽວ ສາທຸ ບຸນຮອດຍອດບຸນ ແລ້ວກໍຮອດຖ້ຳຫຼວງປູ່ວັງ ເຄີຍໄດ້ຍິນແຕ່ເລື່ອງເນາະ ບໍ່ຄິດວ່າວັນນີ້ຈະໄດ້ມາເຫັນ. ນີ້ ສາທຸ. ບຸນຮອດຍອດເຖິງ ໂດຍ ໂອ້ ເປີດຊັບຢູ່ນີ້ເນາະ. ຮອດຈຸດກໍຮ້ອງວ່າ ເນຍ ເຫັນບໍ່? ເຮົາຕ້ອງລໍຄິວນີ້ນະ. ເຮົາຮອດສຽນທີໜຶ່ງແລ້ວ ເຮົາລໍຄິວອີກໜຶ່ງເນາະ ກໍຊິເຂົ້າໄປດ້ານໃນພຸ້ນແຫຼະ. ດຽວເຫັນບໍ່ ໃຫ້ຜູ້ບ່າວລໍໄປກ່ອນ. ເມື່ອເຮົາກາບຂໍພອນສິ່ງສັກສິດຢູ່ທີ່ຖ້ຳຫຼວງປູ່ວັງແລ້ວ, ສະຖານທີ່ໄຮໄລເດັດຕໍ່ມາເປັນຈຸດແລນມາກ, ເປັນຈຸດທີ່ສຳຄັນທີ່ທ່ານບໍ່ຄວນພາດ, ນັ້ນກໍຄືມາກາບຂໍພອນສິ່ງສັກສິດ ນະສຽນອົງພະຍານາກທີສອງ. ວ່າກັນວ່າ ຖ້າຫາກທ່ານມາພູລັງກາ ແລ້ວບໍ່ໄດ້ໄປກາບຂໍພອນ ນະສະຖານທີ່ນີ້ ຖືວ່າທ່ານບໍ່ຮອດພູລັງກາ. ເມື່ອຂໍພອນຕັ້ງຈິດອະທິຖານ ຂໍໂຊກຂໍລາບ ນະສຽນພະຍານາກອົງທີສອງສຳເລັດແລ້ວ, ສະຖານທີ່ຕໍ່ໄປແມ່ນເຮົາຈະເດີນທາງລົງພູລັງກາ ເພື່ອໄປກາບໄປຂໍພອນສິ່ງສັກສິດ ຫຼືວ່າສຽນອົງພະຍານາກອົງທີສາມ ທີ່ຢູ່ດ້ານລຸ່ມ ຫຼືຢູ່ຖັດໄປຈາກສຽນທີສອງ. ແລະແລ້ວເຮົາກໍມາຮອດສະຖານທີ່ທີ່ເຊື່ອກັນວ່າເປັນສຽນຂອງອົງພະຍານາກອົງທີສາມ. ເຮົາກາບຂໍພອນສິ່ງສັກສິດ ແລ້ວກໍເດີນທາງຕໍ່ ແລະຈຸດໝາຍປາຍທາງສຸດທ້າຍຂອງເຮົາ ນັ້ນກໍຄືນ້ຳຕົກຕາດ ກ່ອນທີ່ຈະອຳລາພາຈາກພູລັງກາແຫ່ງນີ້. ຢ່າລືມ ຝາກທຸກຄົນຕິດຕາມ, ກົດໄລ, ກົດແຊ ແລະກົດສາທຸ ແລ້ວພົບກັນ ຜານາຄີ ໃນ EP ທີ 3 ຫຼືພາກຈົບ ນະພູລັງກາ. ຂໍຂອບໃຈ.